ດ້ປືນມື້ນີ້ ດວງດີ ໄດ້ປືນໜຶ່ງກະບອກ. ອາເກດ ເຈົ້າຍິງນົກເປັນບໍ່? ໂດຍ. ໂອ້ ບາບໄດ໋ລູກ ເຈົ້າຈະຂ້າສັດຕັດຊີວິດບໍ່ໄດ້ ໄດ້ຍິນບໍ່? ໂດຍ. ຜິດແລ້ວໄປຫາຍິງມາລຳມາລອຍບໍ່ໄດ້ ໄດ້ຍິນບໍ່? ໂດຍ. ນີ້ຍາດໂຍມ ຄວາມເຊື່ອຂອງຍາດໂຍມ ສະແດງວ່າໝໍໂຍມຄົນນີ້ຄົງຈະມັກຂ້າສັດຕັດຊີວິດອະ ເວລາຕາຍໄປນະ ເຂົາກໍເລີຍເອົາປືນແກັບເອົາໃຫ້ເນາະ. ຫຼາຍຢ່າງ ຜີນອກຜີນອນ ແຕ່ຢ່າສູ່ເຊື່ອເດີຍາດໂຍມ. ຖ້າເຈົ້າເຊື່ອນີ້ ຄວາມເຊື່ອເຮັດໃຫ້ເຈົ້າບໍ່ເຈີຄວາມຈິງ ເຮັດໃຫ້ເຈົ້າຫູໜວກຕາບອດ. ເພາະສະນັ້ນ ເປີດຈິດເປີດໃຈຍອມຮັບຄວາມຈິງວ່າ ຄົນທີ່ຕາຍໄປ ຮັບຂອງຕາຍຫຍາບບໍ່ໄດ້ເນາະ ຮັບໄດ້ສະເພາະສ່ວນບຸນ ທີ່ເພິ່ນໄດ້ເປັນຜີເປດ ຮັບໄດ້ ແຕ່ອັນນີ້ເພິ່ນຮັບບໍ່ໄດ້ເນາະ. ເພາະນັ້ນຍອມຮັບຄວາມຈິງຊະ ຢ່າສູ່ເຊື່ອເລື່ອງງົມງາຍເນາະ ບໍ່ເອົາດອກ ເພາະວ່າປືນນີ້ ມັນເປັນວັດຖຸທີ່ຮ້ອນ ສາມາດຂ້າຄົນໄດ້ເນາະ. ບໍ່ມີຫຍັງດີກວ່າ ສະບາຍ. ທີ່ບໍ່ຕ້ອງເອົາລູກ ໄປ. ໂດຍ.